ກມີ 94 ຍາວ ຄວາມກວ້າງເຮົາໄດ້ແລ້ວເນາະ ແລ້ວທີນີ້ເອົາຍາວໃສ່ 26 ນີ້ໃຫ້ເຜື່ອເດີ ເອົາ 27 ເດີ ເພາະສິ້ນເນີ້ຍ ບາງທີເນີ້ຍ ຫົດ 27 ໃສ່ເລີຍ. ສັງເກດເບິ່ງເດີ ແລ້ວເວລາວັດຄືນນະ ເບິ່ງດູວ່າມັນໄດ້ 26 ບໍ່ ນະ ໃຫ້ສັງເກດເບິ່ງເດີ ເວລາວັດຄືນ ເວລາວັດຄືນໃຫ້ວັດດ້ານຂ້າງເດີ ນະ ເວລານີ້ໄດ້ແລ້ວ ຄວາມຍາວໄດ້ແລ້ວ ອັນນີ້ເປັນເສັ້ນເອວເດີ ນະ ເສັ້ນເອວ ແລ້ວທີນີ້ວັດລົງມາ ຈາກເອວລົງມາ ວັດລົງມາ 18 ເຊັນເດີ ເປັນເສັ້ນສະໂພກ ຫາເສັ້ນເໝືອນກັບເສື້ອ ເໝືອນກັນເລີຍ. ຕົວນີ້ເປັນເສັ້ນສະໂພກ ຕ້ອງຍຶດເສັ້ນນີ້ກ່ອນເດີ. ນະ 18 ເຖິງ 20 ຖ້າຝຣັ່ງເອົາ 20 ກົ້ນເຂົາຍາວ. ແລ້ວທີນີ້ເອົາສະໂພກມາຫານສີ່ 45 46 47 23 ເຄິ່ງ. ໃຫ້ເອົາ 23 ເຄິ່ງໃສ່ກ່ອນນະ ຕ້ອງມີເສັ້ນນີ້ກ່ອນເດີ ເທົ່າກັບວ່າສະໂພກເຮົາໄດ້ແລ້ວ 23 ເຄິ່ງນະ ແລ້ວຕ້ອງມີເສັ້ນນີ້ກ່ອນທຸກຄັ້ງ ແລ້ວທີນີ້ເອົາເອວມາຫານສີ່ 85 ຫານສີ່ນະ 42 ເຄິ່ງ 42 ເຄິ່ງ 42 ເຄິ່ງ 21.25 ນັ້ນນະ 21.25 ມືດ 23 ເທົ່າໃດ 85 ຫານສີ່ 42 ເຄິ່ງ 21.25 ນັ້ນລະ ໃຫ້ເອົາ 21.25 ໃສ່ ຢູ່ນີ້ນະ ແລ້ວທີນີ້ ຕົວນີ້ເປັນຕົວເອວທີ່ເຮົາຫານໄດ້ ແລ້ວເຮົາຈະມີເກັດຢູ່ເນີ້ຍນະ ເຮົາບວກເກັດໃສ່ເດີ ບວກເກັດໃສ່ເນີ້ຍ ຖ້າອັນນີ້ ເອວກັບສະໂພກເນີ້ຍ ມັນເກືອບເທົ່າກັນເດີ ເຮົາເອົາໜຶ່ງກໍໄດ້ ບວກໃສ່ໜຶ່ງກໍໄດ້ເດີ. ຖ້າເອວອັນຕົວນີ້ມັນນັ້ນນະ ມັນຍັງເຫຼືອຫຼາຍນະ ໃຫ້ເອົາສອງ. ຖ້າເຮົາບວກໜຶ່ງ ບວກເສັດແລ້ວເຮົາມາແບ່ງເຄິ່ງ ຕົວນີ້ຈຸນໃສ່ກັນໄດ້ເດີ ໄມ່ ແລ້ວຂີດລົງມາ ຕົວນີ້ເອົາ 12 ເມື່ອກີ້ເຮົາບວກໜຶ່ງ ເຮົາກໍທຳເກັດໜຶ່ງ ນະ ແລ້ວທີນີ້ ນະ ວັດຕົວນີ້ມານີ້ເທົ່າໃດ ຍ້າຍມາຝັ່ງນີ້ ຕົວນີ້ກັບຕົວນີ້ເທົ່າກັນເດີ. ນີ້ ຕົວນີ້ເປັນເກັດຂ້າງ ຕົວນີ້ເປັນເກັດກົ້ນ ແລ້ວວັດເສັ້ນຊື່ກັບເສັ້ນຊື່ນີ້ເທົ່າໃດ 12 ເຄິ່ງ ຍ້າຍມາຝັ່ງນີ້ ເຮັດເກັດໃນເສັ້ນ ຕົວນີ້ເອົາສາມໄດ້ເດີ. ຍາວ 12 ຄືກັນບໍ່ຕົວນີ້? ຕົວນີ້ເອົາສາມໄດ້ເດີ. ເພາະຫຍັງ? ເພາະມັນຢູ່ໃນນັ້ນລະ ແລ້ວທີນີ້ຕົວນີ້ກັນເຕື່ອຍເດີ ເອົາລົງ 8 ເຖິງ 9 ເດີ. ປ້າເຮັດກະເປົາທາງນອກກໍໄດ້ມາຫຍັງ? ກະເປົາ ຈາກເສັ້ນຄ້າງ ຄິດຈາກເສັ້ນຄ້າງໄປເນາະ. ແລ້ວວັດ ແບ່ງເຄິ່ງ. ໂອ້ ຄິດໄວອອກ ຝົນຕົກ ໄປນຳກັນ ໄປນຳກັນ. ຄິດລົງມາ ເອົາ 2 ໄດ້ສິ ບໍ່ມີ ໂຄ້ງໃສ່. ຂ້າງຫຼັງເອົາລົງ 1. ນີ້ແບ່ງເຄິ່ງ.